ວັນທີ 16 ມັງກອນ 2026 ທີ່ຜ່ານມານີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມໂຮງງານຜະລິດນ້ຳໝາກໄມ້ຂອງບໍລິສັດ DPS ຫຸ້ນສ່ວນສາກົນຈຳກັດ. ເຊິ່ງໃນການລົງຢ້ຽມຢາມຄັ້ງນີ້, ປະທານທີ່ປຶກສາໄດ້ລາຍງານປະຫວັດຄວາມເປັນມາ, ວິໄສທັດ, ສະພາບການດຳເນີນງານ, ແຜນພັດທະນາການຂະຫຍາຍໂຮງງານ ແລະ ວຽກງານທີ່ປິ່ນອ້ອມຂອງສອງບໍລິສັດ ໃຫ້ສະຫາຍຮອງນາຍົກລັດຖະມົນຕີໄດ້ຮັບຊາບ. ບັນດາກິດຈະການດັ່ງກ່າວນັ້ນ ເປັນການເສີມຂະຫຍາຍກະສິກຳ, ສ້າງຜົນປະໂຫຍດໃຫ້ຊາວກະສິກອນ ແລະ ເປັນການຍົກສູງຊີວິດການເປັນຢູ່ຂອງປະຊາຊົນໃນຊົນນະບົດນັບມື້ດີຂຶ້ນ. ພ້ອມນັ້ນ, ບໍລິສັດກໍໄດ້ລາຍງານຕື່ມວ່າ ໃນປີ 2023 ຫາ 2024 ສາມາດສົ່ງອອກກາເຟອາຣາບິກາໄດ້ເຖິງ 3,000 ໂຕນ ແລະ ໂຣບັສຕາ 2,000 ໂຕນ. ໃນປີ 2024 ຫາ 2025 ສາມາດສົ່ງອອກກາເຟອາຣາບິກາໄດ້ເຖິງ 4,000 ໂຕນ ແລະ ໂຣບັສຕາ 2,500 ໂຕນ. ໃນປີ 2025 ຫາ 2026 ຄາດວ່າຈະສາມາດສົ່ງອອກກາເຟອາຣາບິກາໄດ້ເຖິງ 5,000 ໂຕນ ແລະ ໂຣບັສຕາ 3,500 ໂຕນ, ເຊິ່ງເປັນຕົວເລກທີ່ສະທ້ອນເຖິງການເຕີບໂຕແບບກ້າວກະໂດດ ແລະ ຄາດວ່າຈະເຕີບໂຕຢ່າງຕໍ່ເນື່ອງ, ຍ້ອນໄດ້ເປີດກວ້າງການຮ່ວມມືກັບບັນດາໂຮງງານແປຮູບໝາກກາເຟ ເພື່ອຜະລິດໝາກແດງມາເປັນໝາກຂຽວ. ຄາດວ່າໃນລະດູການປີ 2025 ຫາ 2026 ຈະສາມາດສ້າງລາຍຮັບເປັນເງິນຕາຕ່າງປະເທດເຂົ້າມາໃຫ້ແກ່ປະເທດໄດ້ ແລະ ໄດ້ໄປຢ້ຽມຢາມບໍລິສັດ ຄອສຕາ ເບີຣີ ລາວ ຈຳກັດຜູ້ດຽວ ພັດທະນາບລູເບີຣີ ສວນບລູເບີຣີ ທີ່ເມືອງປາກຊ່ອງ ແຂວງຈຳປາສັກ. ໃນໂອກາດນີ້, ຜູ້ຈັດການບໍລິສັດໄດ້ລາຍງານສະພາບການລົງທຶນໃນໂຄງການ ບໍ່ພຽງແຕ່ເປັນໂຄງການທີ່ສຳຄັນສຳລັບກຸ່ມບໍລິສັດ ຄອສຕາ ໃນການພັດທະນາການດຳເນີນງານການປູກໝາກເບີຣີສາກົນຂອງບໍລິສັດເທົ່ານັ້ນ, ແຕ່ຍັງເປັນການລິເລີ່ມສິ່ງທີ່ ຄອສຕາ ເຊື່ອວ່າຈະເປັນການລົງທຶນທີ່ສຳຄັນໃນການປູກໝາກເບີຣີໃນລາວ ທີ່ຈະສົ່ງເສີມການພັດທະນາເສດຖະກິດ, ສະໜອງຜົນປະໂຫຍດໃຫ້ແກ່ຂະແໜງກະສິກຳທ້ອງຖິ່ນ ແລະ ສະໜັບສະໜູນຊຸມຊົນທ້ອງຖິ່ນ. ນອກຈາກເນື້ອທີ່ປູກພືດ 17 ເຮັກຕາໃນເບື້ອງຕົ້ນທີ່ໄດ້ຈັດຕັ້ງປະຕິບັດສຳເລັດແລ້ວ, ຄອສຕາ ຍັງຈະດຳເນີນການປູກຕື່ມອີກ 50 ເຮັກຕາໃນປີ 2026 ແລະ ຄາດວ່າຈະມີເນື້ອທີ່ 200 ເຮັກຕາໃນປີ 2028 ເພາະວ່າເປັນເມືອງປາກຊ່ອງ ແຂວງຈຳປາສັກ ໄດ້ຖືກລະບຸວ່າເປັນບ່ອນທີ່ເໝາະສົມທີ່ສຸດໃນການປູກເບີຣີ ເພາະມີປັດໄຈດັ່ງນີ້: ເງື່ອນໄຂສະພາບອາກາດທີ່ເໝາະສົມ ແລະ ຄວາມໄດ້ປຽບທາງພູມສາດ ແລະ ຜົນກະທົບໃນໄລຍະເວລາການປູກພືດທີ່ດີ, ແລະ ຜົນກະທົບໃນໄລຍະເວລາການປູກພືດທີ່ດີ, ການທີ່ມີທີ່ດິນທີ່ເໝາະສົມ ແລະ ນ້ຳທີ່ມີຄຸນນະພາບ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສອງບໍລິສັດທີ່ໄດ້ມາລົງທຶນຢູ່ແຂວງຈຳປາສັກ, ພ້ອມທັງໄດ້ຮຽກຮ້ອງໃຫ້ບັນດາບໍລິສັດສືບຕໍ່ດຳເນີນກິດຈະການໃຫ້ມີການເຕີບໃຫຍ່ຂະຫຍາຍຕົວ ເພື່ອສ້າງຜົນປະໂຫຍດໃຫ້ບໍລິສັດຂອງຕົນ ກໍຄືແຂວງຈຳປາສັກ. ພ້ອມນັ້ນກໍສືບຕໍ່ເປັນບ່ອນສ້າງວຽກເຮັດງານທຳໃຫ້ກັບປະຊາຊົນບັນດາເຜົ່າໃຫ້ມີຊີວິດທີ່ດີຂຶ້ນ.